ທີ່ທ່ານກຳລັງເຫັນໃນປັດຈຸບັນຄືສວນສາທາລະນະມິດຕະພາບລາວ-ຫວຽດນາມ, ເຊິ່ງເປີດນຳໃຊ້ຢ່າງເປັນທາງການໃນວັນທີ 2 ທັນວາ ປີ 2025 ທີ່ຜ່ານມາ. ສະຖານທີ່ຕັ້ງຂອງສວນສາທາລະນະມິດຕະພາບລາວ-ຫວຽດນາມ ຕັ້ງຢູ່ບ້ານດ່ານຊ້າງ ເມືອງໄຊທານີ ນະຄອນຫຼວງວຽງຈັນ. ໃນວັນທີ່ເປີດນຳໃຊ້ ເປັນກຽດເຂົ້າຮ່ວມໂດຍທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງ ສປປ ລາວ ແລະ ສະຫາຍ ໂຕເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ພ້ອມດ້ວຍການນຳຂັ້ນສູງຂອງລັດສອງປະເທດເຂົ້າຮ່ວມ. ໂຄງການສວນສາທາລະນະມິດຕະພາບລາວ-ຫວຽດນາມ ເປັນໂຄງການຮ່ວມມືລະຫວ່າງສອງລັດຖະບານລາວ ແລະ ຫວຽດນາມ, ເຊິ່ງໄດ້ເຊັນສັນຍາລົງມືກໍ່ສ້າງໃນວັນທີ 31 ມີນາ ປີ 2025 ທີ່ນະຄອນຫຼວງວຽງຈັນ. ມູນຄ່າທັງໝົດໃນການກໍ່ສ້າງແມ່ນ 340,471,500,000 ດົງ, ໃນນັ້ນທຶນສົມທົບຂອງລັດຖະບານແຫ່ງ ສປປ ລາວ ແມ່ນ 9 ຕື້ກີບ ຫຼືວ່າເທົ່າກັບ 10,471,500,000 ດົງ ແລະ ທຶນຊ່ວຍເຫຼືອລ້າຂອງລັດຖະບານ ສສ ຫວຽດນາມ ແມ່ນ 330 ຕື້ດົງ. ມາຮອດປັດຈຸບັນ ການກໍ່ສ້າງແມ່ນສຳເລັດ 100%. ໂຄງການດັ່ງກ່າວ ເປັນໂຄງການໜຶ່ງທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດການເມືອງຢ່າງເລິກເຊິ່ງ, ເຊິ່ງລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລະຫວ່າງລາວ ແລະ ຫວຽດນາມ, ເຊິ່ງບໍ່ພຽງແຕ່ເປັນສັນຍະລັກແຫ່ງການພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານຂອງສອງຊາດພວກເຮົາເທົ່ານັ້ນ, ແຕ່ສວນສາທາລະນະມິດຕະພາບລາວ ແລະ ຫວຽດນາມທີ່ສວຍສົດງົດງາມແຫ່ງນີ້ ໄດ້ກາຍເປັນບ່ອນທ່ອງທ່ຽວດ້ານປະຫວັດສາດວັດທະນະທຳທີ່ສຳຄັນ, ເປັນສະຖານທີ່ຈັດກິດຈະກຳຕ່າງໆ, ເປັນບ່ອນພັກຜ່ອນ, ອອກກຳລັງກາຍ, ບ່ອນຫຼິ້ນຂອງເດັກນ້ອຍ, ເຍົາວະຊົນ, ຄົນຮຸ່ນໜຸ່ມ ແລະ ເປັນບ່ອນສຶກສາຮ່ຳຮຽນຂອງຄົນລຸ້ນສືບທອດ, ໄດ້ເຂົ້າມາທັດສະນະສຶກສາຄົ້ນຄວ້າກ່ຽວກັບຄວາມສາມັກຄີພິເສດ ແລະ ກະການຮ່ວມມືຮອບດ້ານຂອງສອງຊາດລາວ ແລະ ຫວຽດນາມ. ເຊິ່ງໃນປັດຈຸບັນ ສວນໄດ້ເປີດຢ່າງເປັນທາງການ ແລະ ຄົນທົ່ວໄປສາມາດທີ່ຈະເຂົ້າໄປທ່ຽວໄດ້, ໄປພັກຜ່ອນຢ່ອນໃຈ, ໄປອອກກຳລັງກາຍ. ເຊິ່ງໃນມື້ທີ່ຂ້າພະເຈົ້າໄດ້ເຂົ້າໄປຖ່າຍ ກໍມີຄົນຈຳນວນຫຼາຍທີ່ເຂົ້າໄປຢ່າງແໜ້ນໜາຝາຄັ່ງ, ກໍຄືສະຖານທີ່ຈອດລົດແທບຈະບໍ່ພໍ. ເຊິ່ງວ່າມີຄົນໃຫ້ຄວາມສຳຄັນ ແລະ ກະໃຫ້ຄວາມສົນໃຈຄ່ອນຂ້າງທີ່ຈະຫຼາຍ ເນື່ອງຈາກວ່າເຂດດ່ານຊ້າງ ຫຼືວ່າເຂດທາງເຂົ້າດົງໝາກຄາຍຈະບໍ່ມີສວນສາທາລະນະ, ສະນັ້ນຈຶ່ງຈະກາຍເປັນແລນມາກແຫ່ງໃໝ່ສຳລັບຄົນໃນພື້ນທີ່ ທີ່ຈະໃຊ້ໃນການອອກກຳລັງກາຍ ຫຼືວ່າການພັກຜ່ອນຢ່ອນໃຈ, ນັດພົບປະສັງສັນເລັກໆນ້ອຍໆເຊິ່ງກັນແລະກັນ. ເຊິ່ງວ່າສວນຄ່ອນຂ້າງທີ່ຈະກວ້າງໃຫຍ່ ແລະ ກະມີຟັງຊັນການໃຊ້ງານຄ່ອນຂ້າງທີ່ຈະຫຼາຍ ແລະ ກະມີວິວທິວທັດທີ່ສວຍງາມ, ເຊິ່ງວ່າຜູ້ຄົນກະມາພັກຜ່ອນຢ່ອນໃຈ, ເໝາະກັບການມາແລ່ນໃນເວລາຕອນເຊົ້າໆ ຫຼືວ່າຕອນແລງໆ, ເຊິ່ງວ່າເພິ່ນມີການຕິດໄຟໄວ້ຢ່າງດີສຳລັບຜູ້ທີ່ວ່າມັກມາແລ່ນໃນເວລາກາງຄືນ. ບັນຍາກາດດີ, ມີບ່ອນຫຼິ້ນສຳລັບເດັກນ້ອຍ, ມີສະໄລເດີ ແລະ ກະມີເຄື່ອງຫຼິ້ນອື່ນໆສຳລັບເດັກນ້ອຍ, ບໍ່ວ່າຈະຜູ້ປົກຄອງ ຫຼືວ່າມາເປັນຄອບຄົວ ກະສາມາດມາພ້ອມກັນໄດ້ ເນື່ອງຈາກວ່າມີທີ່ຮອງຮັບທັງຜູ້ໃຫຍ່ ແລະ ເດັກນ້ອຍ. ສວນສະອາດ, ຫາກະເປີດໃໝ່, ສະດວກສະບາຍ, ສະຖານທີ່ຈອດລົດກະຄ່ອນຂ້າງກວ້າງຂວາງ, ເຂົ້າອອກງ່າຍ. ສວນຄ່ອນຂ້າງທີ່ຈະກວ້າງ, ບໍ່ແອອັດ, ມີລານໜ້າຮູບປັ້ນຄ່ອນຂ້າງທີ່ຈະກວ້າງ, ສາມາດໃຊ້ປະໂຫຍດໄດ້, ສາມາດຈັດກິດຈະກຳໄດ້. ເຮົາຈະຖ່າຍພາບລວມໆມາໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເນາະ, ກະຄືມັນເປັນສວນສາທາລະນະແຫ່ງໃໝ່ທີ່ວ່າຫາກະເປີດໃຫ້ເຂົ້າໃຊ້ຢ່າງເປັນທາງການ. ທ່ານໃດມີໂອກາດໄດ້ມາ ສປປ ລາວ ກະຢ່າລືມເຂົ້າໄປຍ່າງໄປຫຼິ້ນຢູ່ທີ່ສວນມິດຕະພາບລາວ-ຫວຽດນາມ. ຂ່າວສານທີ່ຫຼາກຫຼາຍ ນຳສະເໜີໄດ້ໂດນໃຈ ວິເຄາະຕົງປະເດັນ ແຖມເນື້ອຫາກໍຟັງງ່າຍ ອັບເດດຂ່າວລາວທຸກແບບທຸກສະໄຕ ຟັງກັນສະບາຍສະບາຍ ທີ່ຊ່ອງ Time to Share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  ລາວ ຄົບເຄື່ອງເລື່ອງຂ່າວຄົນລາວແທ້ໆນຳສະເໜີ ລົງຄລິບໃໝ່ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ ທີ່ TikTok ກໍວິເຄາະກະຊັບໃຫຍ່ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ. ດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ ທີ່ TikTok ກໍວິເຄາະກະຊັບໃຫຍ່ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ Time to Share Time to Share Time to Share ລາວ ຂ່າວລາວຍຸກໃໝ່ ໄວ້ໃຈ Time to Share Time to Share ລາວ ລາວ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍຍະລິນ.